ໄປເບິ່ງກັນຕໍ່ທີ່ບຸນຊ້າງທາງໄຊຍະບູລີ ທ່ານຜູ້ຟັງ. ງານມະຫະກຳບຸນຊ້າງຄັ້ງທີ 19 ແຂວງໄຊຍະບູລີ ປະຈຳປີ 2026 ຈະມີຊ້າງເຂົ້າຮ່ວມນີ້ 50 ໂຕ ຕາມຈຳນວນປີຄົບຮອບຂອງການສະເຫຼີມສະຫຼອງວັນຊາດຂອງລາວພວກເຮົາຄົບຮອບ 50 ປີ. ກິດຈະກຳພາຍໃນກໍມີດັ່ງນີ້, ວັນທີ 10 ກຸມພາ 2026 ຕອນເຊົ້າ ຈະມີການແຂ່ງຂັນແລ່ນມິນິມາລາທອນ, ເຮັດພິທີຄອບເຫຼົ່າ, ບໍລິການຂີ່ຊ້າງທົ່ວໄປ. ຕອນແລງຈະມີພິທີເປີດງານຕະຫຼາດນັດ, ວາງສະແດງສິນຄ້າທັງພາຍໃນ ແລະ ຕ່າງປະເທດ. ຕອນຄ່ຳຊົມການສະແດງສິລະປະວັນນະຄະດີ. ວັນທີ 11 ຫາ 12 ກຸມພາ 2026 ເປັນການຝຶກຊ້ອມໃຫຍ່ຂະບວນແຫ່ຂອງຊ້າງ, ກ້ອນກຳລັງຂອງແປດເຜົ່າ, ກ້ອນກຳລັງຂອງແຕ່ລະເມືອງ ແລະ ກ້ອນສະແດງຕ່າງໆ. ໃນພິທີເປີດງານຕອນຄ່ຳປະກວດນາງສາວທິດາບຸນຊ້າງ ໃນຕອນເຊົ້າຂອງວັນທີ 13 ກຸມພາ 2026 ເປັນມື້ເຮັດພິທີຕັກບາດອຸທິດສ່ວນກຸສົນໃຫ້ຊ້າງ ແລະ ຂວັນຊ້າງ, ກວດກາຄວາມພ້ອມຮອບດ້ານໃຫ້ແກ່ການເປີດງານຢ່າງເປັນທາງການ ແລະ ວັນທີ 14 ກຸມພາ 2026 ເປັນມື້ເປີດງານມະຫະກຳບຸນຊ້າງປະຈຳປີ 2026 ຢ່າງເປັນທາງການ ແລະ ຈະໄດ້ຮັບຊົມການສະແດງກາຍະສິນຈາກສູນກາງ. ວັນທີ 15 ກຸມພາ 2026 ບໍລິການຂີ່ຊ້າງຊົມເມືອງ, ທ່ຽວຊົມການສະແດງຂອງຊ້າງ ແລະ ບັນດາກິດຈະກຳຕ່າງໆໃນງານບຸນ. ໃນຕອນຄ່ຳຈະມີການສະແດງຄອນເສີດ ແລະ ວັນທີ 16 ກຸມພາ 2026 ແມ່ນມີພິທີມອບລາງວັນຕ່າງໆໃຫ້ຊ້າງ ແລະ ກ້ອນຂະບວນແຫ່ຂອງແຕ່ລະເມືອງ. ສຳລັບກິດຈະກຳດ້ານການທ່ອງທ່ຽວ ມີການສະແດງຂອງຊ້າງ 15 ລາຍການ. ຂໍ້ມູນທີ່ກ່າວມານັ້ນ ແມ່ນທາງຖະແຫຼງຂ່າວ ໂດຍແມ່ນທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງ, ປະທານຈັດງານມະຫະກຳບຸນຊ້າງປະຈຳປີ 2026 ເພິ່ນໄດ້ລາຍງານຕໍ່ສື່ມວນຊົນໃນວັນທີ 6 ທັນວານີ້ເອງ.